ນນັ້ນໃຈຈະຂາດຢູ່ແລ້ວ ດ້ວຍຮັກນ້ອງແກ້ວທີ່ງາມໂສພາລາວັນ ດັ່ງໜຶ່ງນາງຟ້າລົງສູ່ດິນ ເໝືອນວ່າພະອິນນັ້ນລົງມາປັ້ນ ໃຫ້ອ້າຍນອນຝັນເຖິງນ້ອງ. ຫົວໃຈອ້າຍນີ້ແມ່ນມີທາງຖອດອອກໄດ້ ອ້າຍຂໍຖອດໄວ້ໃຫ້ນວນນ້ອງນາງຄອບຄອງ ຈະຢູ່ຂອບຟ້າຖິ່ນແດນໃດ ເຖິງຈະແສນໄກ ອ້າຍກໍຈະຕ້ອງກັບມາຫານ້ອງຈັກວັນ. ສາຍນ້ຳຂອງໄຫຼຫຼັ່ງ ປຽບໄປກໍເໝືອນດັ່ງ ນ້ຳໃຈອ້າຍໄຫຼມານັ້ນ. ຂໍໃຫ້ນ້ອງເຈົ້າຈົ່ງສົງສານ ຢ່າປ່ອຍອ້າຍເລີຍຜ່ານ ແດນສະຫວັນແຫ່ງນີ້ໄປໄກ. ວຽງຈັນສະຫວັນນັ້ນໄກກັນສຸດຂອບຟ້າ ແຕ່ອ້າຍຈະມາ ຈະມາຄູ່ຄຽງດວງໃຈ ຕໍ່ໃຫ້ດິນນ້ຳມາກີດກັນ ເຫວປ່າຜາຊັນກັນເຮົາເອົາໄວ້ ຮັກຍ່ອມຂ້າມໄດ້ສະເໝີ. ສາຍນ້ຳຂອງໄຫຼຫຼັ່ງ ປຽບໄປກໍເໝືອນດັ່ງ ນ້ຳໃຈອ້າຍໄຫຼມານັ້ນ. ຂໍໃຫ້ນ້ອງເຈົ້າຈົ່ງສົງສານ ຢ່າປ່ອຍອ້າຍເລີຍຜ່ານ ແດນສະຫວັນແຫ່ງນີ້ໄປໄກ. ວຽງຈັນສະຫວັນນັ້ນໄກກັນສຸດຂອບຟ້າ ແຕ່ອ້າຍຈະມາ ຈະມາຄູ່ຄຽງດວງໃຈ ຕໍ່ໃຫ້ດິນນ້ຳມາກີດກັນ ເຫວປ່າຜາຊັນກັນເຮົາເອົາໄວ້ ຮັກຍ່ອມຂ້າມໄດ້ສະເໝີ. ອ້າຍມາຄົນດຽວ. ນີ້ນ້ອງແມ່ເຈ້ຍ ໂອ້ຍ ທ້ອງປ່ອງລະມາລອບນີ້ ຊື້ໝາກໄມ້ມາຝາກ ແວ່ຝາກໃຫ້ນ້ອງ ບໍ່ໄດ້ເຈີກັນດົນເນາະ. ແມ່ນ ດົນລະໄດ໋ ບໍ່ໄດ້ເຈີກັບນ້ອງນີ້ ໄດ້ເປັນປີແລ້ວເດ້ເນາະ. ເອີ ໜ້າຈະເກືອບແລ້ວ. ອ້າຍຊິເອົາໝາກອັນແອັບເປິ້ນໃຫ້ເຈົ້າ ເອົາໝາກແອັບເປິ້ນມາຝາກຄົນທ້ອງກ່ອນ. ແມ່ນລະ ໄປຫຼິ້ນນຳເດັກນ້ອຍຢູ່ປາກຫ້ຽວ. ຂອບໃຈເດີ. ເອົາຂະໜົມ. ມາຫຼາຍເທື່ອແລ້ວບໍ່ໄດ້ເຈີກັນ. ອ້າຍມາຕະຫຼອດ ມາດຸຢູ່ ແຕ່ວ່າອ້າຍກາຍໄປກາຍມາກາຍ ອ້າຍບໍ່ໄດ້ແວ່ ອ້າຍບໍ່ໄດ້ແວ່ເຈົ້າ. ເອົາໝີ່ໄປຕົ້ມ. ຂອບໃຈເດີ. ເອົາໝີ່ໄປຕົ້ມ. ຮະ? ໂດຍ ກໍບໍ່ໄດ້ເຈີກັນ ກໍ ປນ ໝີ່. ບໍ່ໄດ້ເຈີກັນດົນແລ້ວກັບໄໝເຈ້ຍ ມື້ນີ້ກໍເລີຍກາຍບ້ານນ້ອງ ກໍເລີຍຂຶ້ນມາ ມາແວ່ເບິ່ງ. ບໍ່ໄດ້ໄປໃສຊ່ວງນີ້ ເພາະວ່າຊິໄດ້ລູກແລ້ວເນາະ ຄອງຖ້າລະ ຄອງຖ້າມື້ໃດ ລະມື້ໃດຊິເກີດນີ້? ວັນທີ 2 ເດືອນໜ້າ. ຈັກເດືອນ 8 ເດືອນແລ້ວບະ? ຂະໜົມ. ຍັງແຕ່ເຊົ້ານີ້ຊິ ກວດແລ້ວເດ້. ອ້າຍ ໄປກວດແລ້ວ ຕ້ອງວ່າວັນທີ 12 ນະ. ແຕ່ອ້າຍເຈີເດັກນ້ອຍນຳທາງ ອ້າຍຈອດລົດຊິເອົາຂະໜົມໃຫ້ລະ ເຂົາແລ່ນເຂົ້າປ່າ ເຂົາມາບັກຫຼາຍໆຄົນ. ໂອ້ຍ ອ້າຍຊິຈັບແນວໃດ? ອ້າຍມາຄົນດຽວ ອ້າຍຊິເອົາໄປແບບໃດ? ຂ້ອຍວ່ານີ້ແຫຼະ. ອ້າຍບໍ່ຈັບດອກ ຂ້ອຍວ່າ ເຂົາຢ້ານ. ແຕ່ເພິ່ນຕຸ້ຍຢູ່ເນາະ. ອ້າຍຕຸ້ຍເຕ ເຈົ້າວ່າອ້າຍຕຸ້ຍຂຶ້ນເຕ? ຕຸ້ຍຂຶ້ນເນາະ. ບໍ່ໄດ້ເຈີກັນດົນເນາະ. ສະບາຍດີເນາະແມ່ເຈ້ຍເນາະ. ໂດຍ. ຢູ່ດີມີແຮງ. ຂະໜົມ. ເມື່ອກີ້ນ້ອງຄິດວ່າລົດໃຜ ເຈົ້າກໍຮຽກວ່າລົດໃຜຂີ່ມາບະ? ໄດ້ຍິນແຕ່ສຽງເນາະ. ແມ່ນ. ໝົດແລ້ວເນາະ. ເອົາໄວ້ກິນ ກິນໂລດເດີ ຕອນເຈົ້າຍັງກິນໄດ້ນີ້ ຕອນເຈົ້າຖືພານີ້ເຈົ້າກິນໄດ້. ໂດຍ. ຫຼັງຈາກທີ່ເຈົ້າໄດ້ລູກແລ້ວ ເຈົ້າຊິກິນບໍ່ໄດ້ເດ້ບັດນີ້. ແມ່ນ. ເຈົ້າຊິກິນແຕ່ຄະລຳເດ້ບັດນີ້ເດ້. ຕອນເຈົ້າຍັງຖືພາຢູ່ນີ້ ເຈົ້າກິນໄດ້ໝົດ. ເອົາໂຕນີ້ໃຫ້ເວີຍ. ມາເບິ່ງເດີ. ນ້ອງເກີດລູກໄດ້ ນ້ອງໄດ້ລູກແລ້ວມາເບິ່ງເດີ. ງຽບໆເນາະຊ່ວງນີ້ເນາະ. ແມ່ນ. ຜົວເຈົ້າໄປໃສ? ຜົວໄປກິນດອງຢູ່ບ້ານປາກທ່ຽວນີ້. ປາກທ່ຽວມີດອງ? ແມ່ນ. ມື້ນີ້ເຂົາມາແລ້ວ ມື້ອື່ນເຂົາກິນນະ. ມື້ອື່ນກິນ ແຕ່ວ່າມື້ນີ້ຫັ້ນໄປ. ແມ່ນ. ຜູ້ບ່າວລະບ້ານນີ້? ບໍ່ແມ່ນ. ຜູ້ບ່າວບ້ານໃດ? ເອົາຜົວຢູ່ໃສ ແຕ່ວ່າເຂົາເອີ້ນໄປ. ເອີ້ນຜົວເຈົ້າໄປນຳ ເພາະວ່າເຂົາຮູ້ຈັກກັນ. ແມ່ນ. ເຂົາເປັນໝູ່ກັນເນາະ. ແມ່ນ. ເຂົາກໍເລີຍ ໄປຕອນເຊົ້າຫັ້ນ. ແຕ່ອ້າຍກໍຊິໄປປາກທ່ຽວພຸ້ນລະນີ້. ມື້ນີ້ເຂົາມາແລ້ວ ມື້ອື່ນເຂົາກິນຫັ້ນນະ. ໄປຢູ່ທະ. ເປັນຈັ່ງໃດ ຢູ່ພີ້ຄັກຢູ່ບໍ່? ກໍຄັກຢູ່ ແຕ່ບໍ່ມີໝູ່ ບໍ່ມີພວກຫັ້ນນະ. ຄັກຢູ່ ແຕ່ວ່າມັນບໍ່ມີໝູ່ເນາະ. ແມ່ນ. ກໍແບບນີ້ແຫຼະ ເຮົາມາຢູ່ໃໝ່ ອ້າຍມາຢູ່ບ້ານຜາຊ້າງທຳອິດ ອ້າຍກໍຍັງບໍ່ຮູ້ຈັກໃຜເລີຍ. ແມ່ນ. ທຳອິດອ້າຍກໍຄິດວ່າຢູ່ບໍ່ໄດ້ ກໍເອົາຄົນແຖວນີ້ລະເຮັດໝູ່. ຍັງມີຢູ່ ໝູ່ມາເອົາຜົວຢູ່ແຖວນີ້ນະ. ຄົນໜຶ່ງກໍຢູ່ຫັ້ນເດ້. ໄທບ້ານເຮົາກໍໄດ້. ຄົນໜຶ່ງກໍຢູ່ຫັ້ນ ໄທບ້ານນັ້ນຜາຊ້າງມາເອົາຜົວຢູ່ຫັ້ນເດ້. ແຕ່ວ່າມາເອົາຜົວນີ້ແລ້ວບໍ່ໄດ້ຄ່ອຍຊິເຈີກັນ. ບໍ່ຄ່ອຍເຈີກັນເນາະ. ເນາະ ດົວຈີກໍຢູ່ລຸ່ມນີ້. ດົວຈີກໍເອົາຜົວຢູ່ລຸ່ມນີ້ ມາລີກໍຢູ່ຟາກນັ້ນພຸ້ນ ໄທບ້ານຫ້ວຍແກ້ງ. ຢູ່ບ້ານເຮົາມາເອົາຜົວຢູ່ນີ້ນະ. ແມ່ນແຫຼະ. ແຕ່ວ່າບໍ່ໄດ້ຢູ່ໃກ້ກັນນະ ຢູ່ ແຕ່ວ່າໄທປາກທ່ຽວບໍ່ຄ່ອຍມານີ້ເດ້. ໄທປາກທ່ຽວບໍ່ຄ່ອຍເອົາຜົວຢູ່ທາງນີ້. ອ້າຍຖາມເຂົາວ່າເປັນຫຍັງຄື ອ້າຍຖາມວ່າຜູ້ບ່າວກໍມາຫຼິ້ນນຳຢູ່ບໍ່ປີໃໝ່ ເຂົາບອກວ່າມາ ຜູ້ບ່າວບ້ານໃດ ເຂົາບອກວ່າ ເອີຍ ບໍ່ແມ່ນ ບໍ່ແມ່ນບ້ານນີ້ ບ້ານທ່າພຸ້ນ. ບໍ່ແມ່ນບ້ານນ້ອງນ້ອງ ເຂົາວ່າມີແຕ່ຜູ້ບ່າວບ້ານທ່າມາຫຼິ້ນ ຊິເຈົ້າກໍຫຼິ້ນນຳເຂົາຢູ່ບໍ່? ເຂົາວ່າ ບ້ານເຮົາບໍ່ຄ່ອຍມີຜູ້ບ່າວແລ້ວ. ບໍ່ຄ່ອຍມີ. ຜູ້ບ່າວເອົາເມຍໝົດ. ເຂົາເອົາເມຍມາລະລຸ້ນນັ້ນ. ມື້ວານນີ້ກໍກິນດອງລູກໄອ້ໜູຫັ້ນກໍເອົາຜົວແລ້ວເດ້ ເອົາໄທບ້ານນັ້ນຫ້ວຍແກ້ງ. ບ້ານຫ້ວຍແກ້ງ. ອ້າຍກໍຄ່ຳໄປມື້ວານນີ້ ໄປຊ່ອຍດອງ ກໍກິນເຫຼົ້າກິນເບຍນຳເຂົາຈົນເມົາ ອ້າຍກໍໄດ້. ປາເຢຍມາເປັນແມ່ຂຽວ. ຂ້ອຍກໍໄດ້ຍິນຢູ່ ແມ່ກໍບອກ ແຕ່ວ່າບໍ່ໄດ້ໄປ. ກໍພໍຢູ່ໄດ້ຢູ່ເນາະ ຢູ່ນີ້ກໍໄດ້ເນາະ. ພໍຢູ່ໄດ້ຢູ່ ກໍຢູ່ໄປຫັ້ນແຫຼະ ດຽວກໍມີລູກມີເຕົ້າມີຫຍັງ ແລ້ວກໍເປັນຄອບເປັນຄົວ ແລ້ວມັນກໍຄືກັນກັບແມ່ເຈົ້າມາຢູ່ນຳພໍ່ເຈົ້າຫັ້ນແຫຼະ. ແຕ່ວ່າບໍ່ຄ່ອຍມີຄົນມາຫຼິ້ນນຳແລ້ວເມື່ອຍເດ້. ບໍ່ຄ່ອຍມີຄົນມາຫຼິ້ນນຳເນາະ. ແມ່ນ. ມັນກໍຊິຊົງເຫງົາໆໄດ້ເລື່ອງຫັ້ນເນາະ. ແມ່ນ. ຄ້າຍໆຄືແບບວ່າໃຊ້ຊີວິດໄປວັນໆເນາະ. ແມ່ນ. ມີແຕ່ໄປເຮັດໄຮ່ເຮັດສວນ ແລ້ວກໍກັບມາຢູ່ເຮືອນເນາະ. ແມ່ນ. ບໍ່ຄືເໝີຍເກັ່ງໄດ໋ ເຫັນບໍ່ ເໝີຍເກັ່ງຍັງບໍ່ໄດ້ເອົາຜົວ ມັນຮູ້ທາງໄປ ມັນໄປຮອດໄທຮອດໃສກໍໄປໝົດ. ແມ່ນ ເອົາຜົວແລ້ວບໍ່ໄດ້ໄປໃສເລີຍ. ແມ່ນແຫຼະ ເອົາຜົວແລ້ວກໍຢູ່ກັບຜົວແລ້ວກໍແລ້ວລະ. ແມ່ນ. ມາກິນຂະໜົມ. ມີແຕ່ໄປໄຮ່ແລ້ວກັບມາ. ເຮັດໄຮ່ແລ້ວກໍກັບມາ. ໄຮ່ຢູ່ໄກບໍ່ ໄຮ່ແມ່ເຈ້ຍ? ບໍ່ຄ່ອຍໄກ ໄປບໍ່ຮອດ 1 ຊົ່ວໂມງຮອດ. ຍ່າງໄປແຕ່? ແມ່ນ. ຢູ່ແຖວນີ້ນີ້ບໍ່? ແມ່ນ. ບໍ່ໄກຄືໄຮ່ແມ່. ໄປໃສ? ໂມອາຈີ. ຊິໄປໄຮ່ບໍ່ລາວວ່າ? ເຮືອນລາວຫຼັງໃດ? ເອົາໝີ່ໄປຕົ້ມມາ ເອົາຂະໜົມນຳມາ ຂະໜົມ. ຕອນອ້າຍເພິ່ນກະນັ້ນ ອ້າຍເພິ່ນມາແລ້ວຍັງແຕ່ແມ່ກິ້ງ ເຂົາຢູ່ເນາະ ແມ່ກິ້ງກັບເກົ້າກິ້ງ ແລ້ວກະພໍ່ເຂົາຢູ່ອັນໂຮງໝໍ. ຖ້າສານກິ້ງໃຫ້ນ້ຳອອກຈາກຫົວນີ້ໝົດສາກ່ອນ ນ້ຳຫົວມັນຍັງອອກບໍ່ໝົດ. ແລ້ວໃຫ້ນ້ຳຫົວອອກໝົດແລ້ວ ແລ້ວເຂົາຈັ່ງຊິພັກຟື້ນຈັກອາທິດໜຶ່ງ ຫຼືວ່າ 2 ອາທິດ ແລ້ວຈັ່ງຊິເອົາມາເຮືອນ ຈັ່ງຊິເອົາມາບ້ານ ເຂົາເຈົ້າວ່ານະ. ຢູ່ນະຄອນຫຼວງ ຢູ່ວຽງຈັນຫັ້ນລະ. ອໍ ກິນຫຍັງຫະ? ແລ້ວຂະໜົມນີ້ ຮະ? ໃຫ້ເຈົ້າ ກິນເຂົ້າກັບຫຍັງເບິ່ງແດ່? ໂອ້ ກິນເຂົ້າກັບຕຳໝາກແຕງບໍ່ ໝາກຫຸ່ງ ຕຳໝາກຫຸ່ງເນາະ. ມາກິນຂະໜົມ. ບໍ່ເປັນຫຍັງດອກແມ່ເຈ້ຍ ອ້າຍຊິໄປແລ້ວ. ອ້າຍຊິໄປແລ້ວ ອ້າຍກະຟ້າວແດ່ ອ້າຍໄປເບິ່ງເຂົາເຈົ້າເຮັດເຮືອນໃຫ້ອັນເຂົາ. ຂະໜົມມາ. ອັນເຫັນອ້າຍນຳທາງແລ້ວ ເຫັນອ້າຍນຳທາງ ອ້າຍເອົາຂະໜົມໃຫ້ແລ້ວ ບໍ່ຕ້ອງແລ່ນເດີ ອ້າຍໃຈດີ. ອັນເວົ້າພາສາມົ້ງໃຫ້ລາວຟັງດູຫະ. ອ້າຍບໍ່ຈັບດອກ ມາຄົນດຽວຈັບບໍ່ໄດ້ດອກ ເອົາເມືອໄດ້ນັ່ງຊ້ອນບໍ່ໄດ້ເນາະ. ເອົາລົດໃຫຍ່ມາຍັງວ່າຢ້ານ ເປັນຕາຢ້ານເນາະ ອັນນີ້ລົດນ້ອຍ. ເດັກນ້ອຍຢູ່ບ້ານນີ້ບໍ່ມີເຂົາມາແຈກຂະໜົມໃຫ້ນະ. ເຂົາບໍ່ຄ່ອຍເຫັນ ແລ້ວກໍພໍ່ແມ່ເຂົາບອກແດ່ເນາະ ຢ້ານແບບນີ້ເນາະ ທຳມະດາແຫຼະ. ໂອ້ຍ ບໍ່ໄດ້ເຈີກັນດົນ. ມາຂະໜົມ. ຂະໜົມມາ. ພໍກິນເຂົ້າຄົນລະຈານລະຈານເນາະ. ແຊບບໍ່ ປູກ້າ? ກາເກີ. ບໍ່ໄປໂຮງຮຽນເນາະ ຊ່ວງນີ້ເນາະ ພັກ ອາທິດໜ້າພຸ້ນລະໄປເນາະ. ຊິເຈົ້າວ່າຫາກະມາ ຫຼືວ່າກຳລັງຊິໄປ? ເອົາ ຂອບໃຈດູ ຂອບໃຈແບບນັ້ນເດີ. ຜູ້ນີ້ ຜູ້ນີ້ ໂດຍ ໂດຍ ສາວແລ່ບ້ານນາ. ເອົາຂະໜົມກິນບໍ່ ຂະໜົມ? ກິນຂະໜົມນຳເນາະ. ເບິ່ງ ອ້າຍເອົາຂະໜົມໃຫ້ເດີ. ອ້າຍອັນເຄີຍຊິເອົາຂະໜົມໃຫ້ອັນເດັກນ້ອຍບ້ານເຈົ້ານີ້ແຫຼະ ອ້າຍ ເຂົາເຫັນອ້າຍແລ້ວເຂົາລະແລ່ນ ເຂົາແລ່ນ ເຂົາຢ້ານ ເຂົາຢ້ານອັນ ເຂົາຢ້ານອ້າຍຈັບ ເຂົາເວົ້ານະ. ເອົາໃຫ້ຄົນລະສອງອັນ. ອ້າຍບໍ່ຈັບດອກ ຄັນອ້າຍຂີ່ລົດໃຫຍ່ມາຍັງວ່າເປັນຕາຈັບເນາະ. ກິນໄດ້ເດີ ກິນໄດ້ ບໍ່ເປັນຫຍັງ. ໂດຍ ໂດຍ ເອົາ ຜູ້ໃດຍັງບໍ່ໄດ້ ຜູ້ນີ້ ກຳລັງຊິໄປບໍ່ນີ້? ກຳລັງຊິເມືອ ໄປມາແລ້ວແມ່ນບໍ່? ໄດ້ຢູ່ບໍ່? ໄດ້ຫຍັງແດ່? ໃສ່ອ້າຍເບິ່ງແດ່ ມາໃຫ້ອ້າຍເບິ່ງແດ່. ຂາຍແລ້ວ ຂາຍມັນ. ມັນຫຍັງ? ມັນຕົ້ນ. ໄດ້ຜູ້ລະຈັກພັນ? ຜູ້ລະ 7-8 ພັນເນາະ. ໂອເຄ ເອົາ ບາຍບາຍ ອ້າຍໄປກ່ອນເດີ. ອັນສຽມໃຜເອົາແມ່? ລືມສຽມແລ້ວຫັ້ນ. ບ່າວເພີນຄິດວ່ານ້ອງຊິແລ່ນໜີບ່າວເພີນຊະດອກ ບໍ່ແລ່ນເນາະພີ່ນ້ອງເນາະ. ນ້ອງໆເພິ່ນບໍ່ແລ່ນ ເພິ່ນຢູ່ກັນຫຼາຍຄົນ ບໍ່ເປັນຕາຢ້ານດອກ. ດຽວຂ້ອຍຊິເອົາໝີ່ໃຫ້ ເອົາບໍ່ແມ່ເຖົ້າ? ຂ້ອຍຊິເອົາໝີ່ ເອົາໝີ່ໃຫ້ໄປຕົ້ມ. ເຈົ້າກໍເອົາໄປກິນນຳ ເອົາໄປກິນບ່ອນຢູ່ເຮືອນກໍໄດ້. ເອົາໃຫ້ຄົນລະຫໍ່ເດີ. ຫາຄົນລະຫໍ່ໂດຍ ບໍ່ເປັນຫຍັງ ເອົາໃຫ້ຄົນລະຫໍ່ເດີ. ຜູ້ນີ້ ຜູ້ນີ້ ເອົາຂະໜົມນຳ ເອົາ ຊິເອົາຂະໜົມໃຫ້ກິນນຳ. ໂດຍ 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 ເອົາ ຂອບໃຈຫຼາຍໆ ສາທຸ. ຄົນລະອັນ ກິນນຳທາງ ແກ້ເມື່ອຍ. ໂດຍ ໂດຍ ເປັນຫຍັງ. ໂຊກດີໄດ້ພໍ້ກັນ. ໄປກ່ອນເດີ. ໂອ້ໂຫ ອັນນີ້ກໍຈະເປັນທາງໄປບ້ານປາກທ່ຽວເນາະພີ່ນ້ອງ. ລະຫວ່າງການເດີນທາງຂອງເພິ່ນໄກໆເດ້ ບໍ່ແມ່ນໃກ້ໆເດ້ນີ້. ໄລຍະທາງ 55 ກິໂລ ລວມທັງສິ້ນເບັດເສັດໄປກັບກໍ 100 ກວ່າໂລເນາະພີ່ນ້ອງ. ເຈີຜູ້ຄົນລະຫວ່າງທາງ ເພິ່ນກໍເອົາເຂົ້າຕົ້ມຂະໜົມໃຫ້ເຂົາເຈົ້າ. ມີບາງຊ່ວງບາງຕອນທີ່ວ່າເພິ່ນບໍ່ໄດ້ຖ່າຍກໍມີເນາະ. ອາກາດເຢັນໆ. ຂຸດຫຍັງພໍ່ເຖົ້າ? ຂຸດປູກເຂັງ. ໂອ້ ຊິປູກຂ່າປູກເຂັງ. ບ່ອນນີ້ລະບ່ອນຮ້ານເຈົ້າຂາຍເຄື່ອງຂາຍຂອງ. ຂ້ອຍຊິເອົາໝີ່ໃຫ້ເຈົ້າຕົ້ມກິນນີ້. ເອົາມາ ເອົາແມ່ ເອົາໝີ່ກັບຂະໜົມເດີ. ໂດຍ ບໍ່ເປັນຫຍັງ ຍັງເຫັນລູກຢູ່ ເອົາໄວ້ຕົ້ມກິນ. ຈື່ຢູ່ບໍ່? ຂອບໃຈ ຈື່ ຈື່ ຂ້ອຍມາດຸຢູ່ ມາດຸຢູ່ ຂ້ອຍກາຍໄປກາຍມາດຸຢູ່. ແມ່ນ ຂອບໃຈ. ໄຮ່ສວນເຈົ້າລະຢູ່ທາງໃດ ໄຮ່ສວນນະ? ນີ້ນາຢູ່ລຸ່ມນີ້. ນາຢູ່ລຸ່ມນີ້. ນີ້ໝາກຫຸ່ງລູກເອົາແມ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ. ໝາກຫຸ່ງໝາກ ຂອບໃຈຫຼາຍໆ. ອັນນີ້ລະບ່ອນອັນເຈົ້າອັນມາຂາຍເຄື່ອງຂາຍຂອງຢູ່ນີ້ເນາະ. ແມ່ນ ແມ່ນ. ມາຂາຍເຄື່ອງແລ້ວ ມີ ກໍມີຍອດຫວາຍຢູ່ບໍ່? ມີແລ້ວຫວາ. ເອົາຂາກັບຂ້ອຍຊິແວ່ເຈົ້າເດີ. ຂາເມືອ ຂາເມືອມື້ນີ້ແຫຼະ ຕອນແລງ. ຕອນແລງ. ບາງເທື່ອເຂົາໄດ້ພວກຕື່ມ ຕອນແລງແລ້ວຄ່ອຍມາ ແລ້ວຄ່ອຍຊິແວ່ເອົາ ຂ້ອຍຢາກກິນຍອດຫວາຍ. ເຈົ້າ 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 ແລ້ວຄ່ອຍຊິແວ່ຊື້ນຳ. ໂອ້ ຂອບໃຈລູກເອີຍ. ໂດຍ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ໂຫ ຊິແລ້ວແລ້ວ. ນີ້ ນ້ຳບໍ່ຖ້ວມແລ້ວບາດນີ້. ສະບາຍດີ ສະບາຍດີ ສະບາຍດີ. ເອົາ ອັນນີ້ເອົາມາຝາກ ປັນກັນກິນເດີ. ໂອ້ ໄດ້ເຮືອນຫຼັງໃໝ່ແລ້ວບາດນີ້. ຮະ? ຍັງແປ້ນຝາແມ່ນບໍ່? ແຕ່ວ່າແປ້ນພື້ນນີ້ພໍແລ້ວເນາະ. ພໍແລ້ວ. ໂອ້ ມີແຕ່ແຜ່ນໃຫຍ່ໆເນາະ ໄມ້ແປ້ນເນາະ. ໂດຍ. ແຜ່ນໃຫຍ່ແຜ່ນໜາ. ໂອ້ໂຫ ນີ້ເດ້ ຫຼັງບັກໃຫຍ່ເດ້ນີ້. ນີ້ ນ້ຳບໍ່ຖ້ວມແລ້ວບາດນີ້. ໂອ້ ຄັກລະ. ໄປກ່ອນເດີ ແລ້ວຊິມາແວ່ເບິ່ງໃໝ່. ກຳລັງມຸງຫຼັງຄາ.